ແຕ່ວ່າຄັນມັນປູກນີ້ມັນຂຸດ ມັນຊິຕື້ນບໍ່ແມ່? ມັນຕື້ນ. ອັນນີ້ສະແດງວ່າບໍ່ແມ່ນນີ້. ມັນເປັນເອງແລ້ວມັນເລິກ. ໂອ້ ຄືເຮົາເອົາເຄືອມັນບໍ່ມາປູກ ຫຼືວ່າເອົາຫົວມັນ? ເອົາໜ່ວຍມັນນະລີ ເປັນໝາກອັນເດ້ ມັນເປັນໝາກສົມມຸດ. ມັນເປັນໝາກ ອັນເຄືອມັນນີ້ກໍເປັນໝາກບໍ່ແມ່? ໝາກ ເດ້ ຕົວໄຫນຕະກັດພວກນີ້ ໃຊ່ເບິ່ງ ເປັນໝາກມັນ ມັນເປັນໝາກເລີຍ. ມັນບໍ່ແມ່ນແລ້ວນີ້ນະ. ບໍ່ແມ່ນແລ້ວ ພໍ່ເອີຍ ບໍ່ແມ່ນແລ້ວ ເດິກປານນັ້ນ. ເອີ ປາຕະເຢະ ປາຕະເຢະເຢີ. ຫົວເກົ່າ. ຫົວ ຖືກຫົວເກົ່າ. ໂດຍ. ບອກ ຮຽບຮ້ອຍ ລາວເຮັດ ລາວຫິວເນາະ. ໂອ້ ຍາວ. ໂອ້ ເບິ່ງແດ່ນີ້ ຈົນບໍ່ເຫັນ ຈົນບໍ່ເຫັນເຂົ້າເນາະ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍ ໂອ້ຍເນາະ ພີ່ນ້ອງ ບຸກເຖິງສວນນ້ອງພອນ ນ້ອງດຳເພິ່ນຄືເກົ່າອີກເນາະ ພີ່ນ້ອງເອີຍ. ພໍດີມາຮອດເຮືອນຮອດຊານລະບໍ່ພໍ້ເພິ່ນເນາະ ເພາະວ່າໄດ້ຍິນເພິ່ນວ່າເພິ່ນຊິອອກມາສວນເນາະ ກໍຖາມຄົນ ຖາມທາງແມ່ຕູ້ເພິ່ນຫັ້ນ ກໍເລີຍພາກັນບຸກອອກມາສວນເລີຍ ພີ່ນ້ອງເອີຍ ສອງຄົນກັບລຸງເຮີມ ພີ່ນ້ອງ ເຫື່ອແຕກເຫື່ອແຕນເລີຍ ຫົວຫຍຸ້ງຫົວຫຍອງມາເລີຍ ພີ່ນ້ອງເອີຍ ໃສ່ໝວກກັນນັອກ ພີ່ນ້ອງເອີຍ ມັນກໍເລີຍຫົວກໍຊິຟູໆຫຍຸ້ງໆແດ່ເນາະ. ໂອ້ ທັງບຸກມາກັບລຸງເຮີມ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ນ້ອງເພິ່ນອອກມາເສຍຫຍ້າໄຮ່ ພີ່ນ້ອງເອີຍ ເພາະວ່າຫຍ້າມັນຂຶ້ນຫຼາຍຫຼາຍແລ້ວ ພີ່ນ້ອງເອີຍ. ນີ້ຫຍ້າເບິດເດ້ນີ້ ພີ່ນ້ອງເອີຍ ນີ້ຫຍ້າເບິດເລີຍນີ້ ມີແຕ່ຫຍ້ານີ້ ທັງຫຍ້າທັງມັນເພິ່ນປູກໃສ່ ປ້າ ສຳປະປິ ພີ່ນ້ອງເອີຍ ໝາກຕົງໝາກແຕງເນາະ. ໂອ້ ພີ່ນ້ອງເອີຍ ເອົ້າ ອີຫຍັງ ລຸງເຮີມ ອີຫຍັງຄືໄດ້ໃສ່ກົບບາດນີ້? ບໍ່ ມັນບົດຢູ່ນະ ກໍເລີຍໃຫ້ນ້ອງພອນນັ້ນວ່າຖອດກົບເບິ່ງວ່າ ຢ້ານພີ່ຢ້ານນ້ອງຢາກເຫັນນະ. ອໍ ໂດຍ ໂດຍ. ໂອ້ ພີ່ນ້ອງ ລຸງເຮີມໃສ່ຢູ່ ຫຍ້າ ໂອ້ ຫຍ້າໜາມ ຫຍ້າໜາມ ລູກເອີຍ. ປາດເທີ ເອົາ ສຳບາຍດີເດີແມ່ເດີ. ໂດຍ ໂດຍ. ຜູ້ນັ້ນກໍລູກຊາຍບໍ່ຜູ້ນະ? ໂດຍ ສະບາຍດີ. ໂອ້ ຄືຢູ່ໄກແທ້ ຢ້ານບໍ່? ຄືໄປດີ້ຢູ່ຮົ່ມໄມ້ພຸ້ນ. ລະ ໄປເອົານ້ຳມາໃຫ້ລູກ ໄປນ້ຳນຳຫັ້ນເດີ ກັບປີໂປ້ເດີລູກເດີ ປີໂປ້ ຂະໜົມມັນເດີ. ໂອ້ ຫຍ້ານີ້ຄັນມັນຂຶ້ນ ໄອ້ນັ້ນແຮງໜັກເດ້ນີ້ ໜັກ ມັນປັກມືລູກ. ເອີ ປັກມືໄດ້ໜາມນີ້. ມາຖົງໜຶ່ງເດີ ປີໂປ້ເດີລູກເດີ ກັບນ້ຳເດີ. ອໍ ໂທ້ ມາໃຫ້ເອື້ອຍແດ່ຫັ້ນ. ໂດຍ ລຸຍມາຮອດພີ້ເລີຍພີ່ນ້ອງເອີຍ. ນ້ອງເພິ່ນນັ້ນມາເສຍຫຍ້າຊ່ອຍແມ່ວ່າຊັ້ນຫວາ. ໂດຍ ໂດຍ. ອີຫຼີ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ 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 ສະບາຍດີທັງນ້ອງພອນ ນ້ອງດຳເນາະ. ປັກມືຢູ່ບໍ່ເຮີ້ຍ ຖາມອີ່ຫຼີ ປັກບໍ່? ປັກແລ້ວ ຕ້ອງໃສ່ ຕ້ອງໃສ່ ເອີ ຄັນຖົງມືແບບຄືເຮົາໃສ່ນີ້ບໍ່ໄດ້ຄືເກົ່າ ເພາະວ່າຕັດ ມັນຕ້ອງອັນວ່າ ແມ່ນ ມືອັນນັ້ນເນາະ. ແມ່ນ ຖົງມືໜັງນະເນາະ. ໂດຍ ມັນບໍ່ມີອັນທີ່ຖົງມືໜັງ ມີບໍ່ພອນ ຖົງມືໜັງນະ? ບໍ່ຮູ້ ບໍ່ເຄີຍໃສ່. ເອີ ເອີ ບໍ່ ຄັນບົດແນວນີ້ກໍພໍເຮັດຢູ່. ເອີ ພໍເຮັດຢູ່ ຄັນບົດແນວນີ້ນະ. ເອີ ແດດປ່ຽງໆນີ້ກໍບໍ່ໄຫວຄືກັນລະ. ໝາຍຄວາມວ່າເສຍເປັນໜ້າເປັນໜ້າໄປແມ່ນບໍ່ນາງນີ້ນະ? ໂດຍ. ໂອ້ ໂດຍ ໂດຍ. ເຮັດທຸກປີ ທຸກປີໄດ້ບໍ່ຢູ່ໃນນີ້ນະເນາະ? ໂດຍ. ຊື້ຢາຂ້າຫຍ້າມາສີດ ຈັກວ່າຄັກບໍ່ຈັກບໍ່? ໂດຍ ນ້ອງເພິ່ນກໍເອົາມາຂວດດຽວໂຄໂລເດ້. ບັກຫຼ້າບໍ່ເຫັນບໍ່ຂະໜົມນະ ເຈົ້າບໍ່ເອົາໄປກິນອັນນີ້ບໍ່? ເອົານາງອະ ແບ່ງກັນເດີ ຄົນລະເຄິ່ງເດີ. ໂດຍ ຂອບໃຈຫຼາຍໆ. ໂດຍ. ອໍ ອໍ ເບິ່ງແດ່ເຫື່ອນະ ໄຫຼໂຊກໆລົງມາປານນັ້ນວ່າ ນ້ຳ ໂອ້ ມຸດບໍ່ເຮີ້ຍນະ. ປຸກຮັງມຸດແລ້ວ ລະວັງເດີ ລະວັງເດີ. ມຸດຄັນບໍ່ນະ? ບໍ່ຮູ້ ແຕ່ວ່າເຈັບຢູ່. ມຸດແດງດິນເດ້ນາງເອີຍ ເອົາອອກແມ. ຮ້ອນປານນີ້. ເອົາຊັ້ນເນາະ ດຽວພາພໍ່ແມ່ພີ່ນ້ອງເລາະເບິ່ງຊົມສວນກ່ອນພີ່ນ້ອງ. ມື້ວານນີ້ເລາະຍັງບໍ່ທົ່ວ. ບໍ່ໄດ້ທົ່ວ. ໂດຍ ມື້ວານນີ້ນະ. ດຽວຈັ່ງຊິມາ ໂດຍ ໂດຍ ຊ່ອຍທາງນ້ອງເພິ່ນພີ່ນ້ອງເອີຍ ເລາະຊົມສວນກ່ອນ. ໂອ້ ພີ່ນ້ອງເອີຍ ໂທ້ ເປັນຈັ່ງໃດເນາະ ກິນເຂົ້າກິນນ້ຳນະພໍ່. ໂທ້ ໂອ້ ບໍ່ແມ່ນມັນອັນນີ້ບໍ່ ທີ່ນ້ອງເພິ່ນເວົ້ານີ້ເນາະ? ນີ້ ດຽວຈັ່ງຂຸດພີ່ນ້ອງເອີຍ. ຖາມທາງແມ່ເພິ່ນວ່າ ໝ່ອງທີ່ເພິ່ນເສຍນີ້ ເພິ່ນຊິປູກຕໍ່ແລ້ວພີ່ນ້ອງເອີຍ ເພິ່ນຊິນຳເຂົ້າຕໍ່. ໝາກໂມໝາກແຕງເພິ່ນກໍກຳລັງຂຶ້ນນີ້. ໂອ້ ໜ່ວຍນີ້ໃຫຍ່ເລີຍ ສຸກແລ້ວໄປຈັກນີ້. ມັນຫວານຢູ່ຕົວຍາວ. ຫວານບໍ່ແມ່? ຫວານພໍກິນ. ຢ້ານມັນຍັງບໍ່ສຸກນະ. ຢ້ານມັນບໍ່ສຸກກໍຈັກແຫຼະ. ແມ່ລອງເຄາະເບິ່ງດູຫາ ມັນສຸກຫຼືບໍ່ແນວນີ້ນະ ແມ່ຜູ້ຮູ້ນະ. ແມ່ວ່າຍັງ ຍັງບໍ່? ເຄືອມັນຊິມັນເຮີມໆໜ້ອຍໜຶ່ງ. ເຮີມໆໜ້ອຍໜຶ່ງ. ເອົາໄວ້ໃຫ້ເພິ່ນສຸກກ່ອນກໍໄດ້ຊະ. ໂອ້ ເນົ່ານຳກໍມີເນາະແມ່ເນາະ. ໂອ້ຍ ຫຼາຍແຕ່ໝາກເນົ່າ. ມີແຕ່ໝາກເນົ່າຫຼາຍ. ຢາກກໍເອົາລູກ. ບໍ່ເປັນຫຍັງແມ່ ໃຫ້ມັນສຸກກ່ອນ. ກິນໂລດໝາກແຕງ ເປັດກິນໂລດ. ກິນໝາກແຕງ. ໂອ້ ເນົ່າເບິດແລ້ວ. ຊິໄປນຳເຂົ້າບໍ່ນີ້ນະ? ນຳເຂົ້າລູກ. ໃຊ້ເຂົ້າເດ້ຊະ? ນີ້ຫັ້ນເຂົ້າຫັ້ນນັ້ນ ໃນຖຽງຫັ້ນເຂົ້າ. ເອົາມາແລ້ວເຂົາປູກນີ້ໄດ້ນ້ຳແລ້ວໄດ້ຊຸມນີ້ກຳລັງ. ນ້ຳເບິດແລ້ວບໍ່ແທ້? ໂອ້ຍ ບໍ່ແມ່ນລົດຢຽບເບິດແລ້ວບໍ່ນີ້ຊະ? ນີ້ກຳລັງມັນຊິອອກລູກ. ນີ້ພີ່ນ້ອງເອີຍ. ແມ່ນແລ້ວ ນີ້ກຳລັງຊິອອກ ນີ້ກຳລັງຊິອອກ. ໂອ້ ລົດຢຽບເບິດແລ້ວຊະນີ້ເນາະ. ນີ້ເດ້ ນີ້ກຳລັງ ລົດຢຽບກໍບໍ່ເປັນຫຍັງ ແຕ່ວ່າແມ່ ນີ້ຊ່າງມັນຍັງນ້ອຍລູກ. ນີ້ພີ່ນ້ອງ ເຂົ້າກຳລັງອອກ ເຊຍ ເຊຍ. ໄດ້ມື້ໜຶ່ງສອງມື້ລະນຳ. ໂດຍ. ໂອ້ ເສຍໄດ້ມື້ໜຶ່ງສອງມື້ລະນຳ. ໂອ້ ກິນໝາກແຕງນ້ອຍກັນ. ຫຍ້າກໍຂຶ້ນໄປກັບມື. ຍັງບໍ່ທັນກິນເຂົ້າບໍ່ນີ້ແມ່? ຍັງເຂົ້າທ່ຽງ. ໂດຍ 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 ໃຫ້ມັນທ່ຽງກ່ອນເນາະ. ເຂົ້າໃສ່ແລ້ວກໍຍັງຫຍ້າຖ້ວມນີ້ ເນາະ. ເພື່ອຊິເສຍນີ້ກໍພໍແຮງ. ໝ່ອງທີ່ວ່າຍັງບໍ່ມີເຂົ້ານີ້ ຄືບໍ່ຊື້ຢາຂ້າຫຍ້າມາສີດເອົາໂລດແມ່? ມັນບໍ່ມີເງິນນີ້ແຫຼະລູກເອີຍ. ເນາະ ຂະມັງຕົວນີ້ແຫຼະເນາະແມ່ເນາະ. ຕົວນີ້ແຫຼະ. ຢາຂ້າຫຍ້ານີ້ ຈະວ່າສີດ ຈະວ່າຕາຍເບິດບໍ່ຈັກບໍ່ວ່າ. ຕາຍແລ້ວ ຂ້ອຍເຄີຍສີດຢູ່. ໂຕອັນກາ ໂຕກາມືແດງນະ. ແຕ່ວ່າມັນນີ້ບໍ່ ມັນບໍ່ຕາຍ ມັນນີ້ ຂ້ອຍ ເຂົ້ານີ້ບໍ່ຮູ້ເດີ ເຂົ້ານີ້ ເພາະວ່າຂ້ອຍເຄີຍຊື້ມາສີດມັນຢູ່. ເຄີຍຊື້ມາສີດມັນນີ້ ມັນນີ້ບໍ່ມີຕາຍ ຫຍ້າໄອ້ນີ້ຕາຍເບິດ. ກາມືແດງ. ຈັກໂມງແລ້ວດຽວນີ້ ວ່າທ່ຽງແລ້ວບໍ່ ບໍ່ໄດ້ບໍ່? ໂຢ ໃກ້ແລ້ວ. ບໍ່ຈັກເນາະ. ຫິວເຂົ້າຍັງພໍ່ເອີຍ? ບໍ່ນ້ອງ? ທ່ຽງພໍດີ ທ່ຽງ 7 ນາທີ. ຫິວເຂົ້າແລ້ວວ່າຊັ້ນວ່າ. ແມ່ລາວຍັງບໍ່ທັນໄດ້ກິນເດ້ ແມ່ລາວຫະ. ເອົາເຍາະ ກິນເຂົ້າເຊົ້າແລ້ວລາວວ່າ. ໂອ້ ເຂົ້າເຊົ້າກໍກິນແລ້ວ ຕອນນີ້ມັນທ່ຽງແລ້ວ ມັນຊິກິນແລ້ວ. ຍັງແຕ່ເຂົ້າທ່ຽງແລ້ວເນາະແມ່. ໂດຍ. ອັນວ່າໄຮ່ທົ່ງນັ້ນນະ ເພິ່ນບໍ່ໄດ້ອັນນີ້ບໍ່ ອັນລະ ເພິ່ນບໍ່ໄດ້ມາບໍ່ນະ? ບໍ່ເຫັນ. ບໍ່ເຫັນໃນໄຮ່. ໝວກກຸບກໍບໍ່ມີເນາະ. ຫຼືວ່າບໍ່ມັກໃສ່ບໍ່ແມ່? ບໍ່ມັກໃສ່ ຢູ່ແບບນີ້ ບໍ່ມັກໃສ່ ມັກຢູ່ແບບນີ້. ໂອ້ ມັນບໍ່ມີແລ້ວກໍວ່າບໍ່ມັກໃສ່. ຄັນມີໃສ່ຢູ່ເນາະ ຄັນມີກໍໃສ່ຢູ່ລູກເອີຍ ມັນບໍ່ມີແລ້ວກໍ ໂດຍ ໂດຍ ໄປ ມື້ອື່ນຊື້ກຸບມາໃຫ້ລາວຊະ ມື້ອື່ນນີ້ບໍ່ໄດ້ແບບນີ້ນະ. ໂດຍ ເນາະ ມື້ນີ້ວ່າບໍ່ໄດ້ເຂົ້າມາ ມັນເຂົ້າມາແລ້ວເຮົາກໍບໍ່ຮູ້ວ່ານ້ອງເພິ່ນມາເສຍຫຍ້າໃຫ້. ແມ່ນ ນ້ອງພອນກໍແນ່ອັນດຽວນະ ຂາດບໍ່ໄດ້ຫັ້ນນະ ວຽງແຈ້ງຢູ່ຕິ. ແມ່ນບໍ່ພອນ? ມີອັນດຽວນະ. ມັນໃບລະເທົ່າໃດກຸບນະ? 15 ພັນ. 15 ພັນ. ໂດຍ. 15 ພັນກໍບໍ່ມີເງິນຊື້ ເຮັດຈັ່ງໃດ ຄືນ້ອງພອນເວົ້າແລ້ວ ເບິດປີເງິນບໍ່ຮອດ 20 ພັນ 30 ແລ້ວຫວາ. ເງິນແບບທາງລູກໃຫ້ນ້ອງລາວຊື້ນົມໃຫ້ລູກລະ ລາວວ່າມື້ຄືນນີ້ວ່າຊິໄປໂຮງໝໍນະສາວ ໄປເຫັນເສຍຊ້ຳ. ໃຜ ໃຜ ເອົາເງິນເຮຍແລ້ວກໍເມືອກໍໃຫ້ໃຊ່ແມ່ວ່າເງິນເຮຍ. ເງິນເຮຍ ໃຜເງິນເຮຍ? ອັນນີ້ນາງພອນຄຳຫັ້ນໄປຢາມມັນໃນຊາວຫັ້ນ ເງິນເຮຍໃຊ່ບໍ່ມື້ຄືນນະ? ອອກລູກ. ເອີ ອັນວ່າເຮຍເທົ່າໃດນະ? ກໍໝົດເລີຍເງິນນະ ເຮຍ 5 ແສນ ໝົດເລີຍ ເງິນວ່າຊິໄປໂຮງໝໍນະສາວໝົດເລີຍ. ໃນຊາວຊິອອກ ເງິນທີ່ວ່າທາງຜູ້ໃຫຍ່ເພິ່ນເອົາໃຫ້ຕະກີ້ຫັ້ນບໍ່? ໂອ້ຍ ກໍແມ່ນແຫຼະ. ໂອ້ຍເນາະ ຊື້ນົມແດ່ແລ້ວ. ຊື້ໄດ້ສອງປ໋ອງ ຊື້ໄດ້ສອງປ໋ອງ ແລ້ວກໍໄປຢາມເຂົາ ແລ້ວໄປຖືເອົາໄວ້ໃນກະຖົງສົ່ງ ວ່າຄົນລັກບໍ່ ວ່າບໍ່ ມັນເຮຍວ່າ ຄືບາງເທື່ອຄົນເອົາວ່າ ແລ້ວເພິ່ນນັ້ນເມືອແລ້ວເຊັດນ້ຳຕາວ່າເງິນເຮຍແລ້ວ. ເຫັນຢູ່ບໍ່ ຫຼືວ່າບໍ່ເຫັນ? ບໍ່ເຫັນເລີຍນະ. ຂີ່ລົດໄຖໄປ ລາວມານຳເອົາ. ໂດຍ ໂດຍ ເພິ່ນມາຮັບໄປເນາະ. ໄປບັດ ໄດ້ໄປຮອດພຸ້ນແລ້ວບໍ່ເຫັນໃຊ່ບໍ່ນາງນະ? ເບິ່ງຄັກເດ້ບໍ່ ຢູ່ໃນເຮືອນໃນຊານນະ? ເບິ່ງແລ້ວ ລາວວ່າເບິ່ງແລ້ວ ຕາມລົດຂີ່ຫັ້ນກໍເບິ່ງແລ້ວ ເບິ່ງແລ້ວບໍ່ເຫັນ. ບໍ່ເຫັນເລີຍ. ເງິນ 5 ແສນ ອັນທີ່ທາງທີມງານເອົາໃຫ້ເທື່ອເລັກເທື່ອນ້ອຍນະບໍ່? ເກັບໄວ້ໄດ້ 5 ແສນ. ແລ້ວເພິ່ນກໍເຊັດນ້ຳຕາລະເຊົ້ານີ້ ເມືອຫາແມ່ວ່າ ໂອ້ຍ ເງິນຂ້ອຍເຮຍແລ້ວແມ່ເອີຍ. ໂອ້ຍເນາະ ເຮັດບໍ່ໄດ້ ອັນນີ້ຫັ້ນກໍໂພດດອກວ່າ ໝູ່ແລ້ວເອົາບໍ່ໃຫ້ໃຜຊະ. ເບິດຕົນເບິດໂຕເດີ. ໝົດເລີຍລູກເອີຍ. ໃນຖົງບໍ່ມີ ຖົງກະທາງບ່າວລີເອົາໃຫ້ຫັ້ນນະ. ຖົງທີ່ບ່າວລີເອົາໃຫ້ນະບໍ່? ໂດຍ. ມັນບໍ່ໄດ້ຂາດບໍ່ໄດ້ຫຍັງບໍ່ພອນ? ບໍ່ໄດ້ຂາດ ແຕ່ຈົກເອົາແຕ່ກະຖົງບ່າວລີໃຫ້ ແລ້ວກໍໃສ່ໃນຖົງສົ່ງເທົ່ານັ້ນ. ແລ້ວບັດນີ້ໂຕເປັນຫຍັງໂຕຄືບໍ່ໃສ່ຖົງທີ່ບ່າວລີເອົາໃຫ້ ທີ່ພາຍໄປເລີຍ? ກໍຢ້ານເດັກນ້ອຍລັກ ຄືຊິແມ່ນແບບນັ້ນແຫຼະ ໄປບ້ານໝູ່. ເພິ່ນໄປບ້ານໃດນະ? ເຮັດຈັ່ງໃດຢ້ານເສຍເທົ່າໃດແຮງເສຍຊ້ຳ. ໄປບ້ານເທີມນ້ອຍ. ໂດຍ ໃນຊາວອັນອອກລູກເດ້. ອໍ ຈະວ່າເຮືອນຫຼັງນ້ອຍໆ ທີ່ວ່າທາງບ່າວດີເພິ່ນໄປຖ່າຍຫັ້ນບໍ່? ໂດຍ. ອໍ ອໍ ເຮືອນນັ້ນເດ້ດົງ ທີ່ວ່າເຮົາໄປຖາມຕອນນັ້ນເດ້. ແມ່ນໆ. ເພິ່ນໄດ້ລູກແລ້ວບໍ່? ໂດຍ ລາວໄດ້ແລ້ວ ວິດແລ້ວ. ລາວວ່າໄປມາເອົາຫຼານນີ້ແຫຼະວ່າ ຫຼານເອີຍ ວ່າຊິໄປໂຮງໝໍ ວ່າເງິນກໍບໍ່ມີພໍເກັບ ຫັ້ນຊູແມ່ຫັ້ນ ເອົາມາໃຫ້ນີ້ເດີວ່າ. ໂດຍ. ມັນຊິບໍ່ວິດວ່າງນີ້ວ່າ. ກໍເລີຍໄປບັດ ກໍເລີຍກໍເອົາເງິນອັນນັ້ນກໍລົງໄປລະ ຊິໄປໄດ້ ມັນຈັ່ງເຮຍຊະເງິນ. ຕອນລົງເຮືອນໄປນະ ຍັງຈົກເອົາຢູ່ ໄປຮອດພຸ້ນແລ້ວເສຍ. ຕອນຢູ່ເຮືອນນະ ຕົວຈົກເອົາໄປຢູ່ນະ ໄປຮອດພຸ້ນລະເຮຍ. ຂອງສາວເພິ່ນວ່າ ມັນບໍ່ຮູ້ຈັກວ່າມັນເຮຍຕອນໃດ ເງິນເກັບໜຶ່ງກໍບໍ່ໄດ້ມີ. ໂອ້ຍເນາະ ໂອ້ຍວ່າ ຊິໄປໂຮງໝໍນີ້. ສົ່ງທີ່ໂຕໃສ່ມື້ເຊົ້ານີ້ບໍ່ ຫຼືວ່າແນວໃດ? ຫຍ້ານີ້ກໍເສຍຄູ່ປີ ຄູ່ປີກໍຂຶ້ນຊຸປີເນາະ. ຂຶ້ນເລີຍໆ. ບໍ່ໄດ້ ບໍ່ໄດ້ ຂ້ອຍຮູ້ຢູ່ນີ້ ມັນ ເມັດມັນນະ ມັນປິວມາ. ຄືຊິແມ່ນປິວໄປຕາມລົມ ປິວໄປຕາມລົມແລ້ວ ມັນຕິດພີ້ນະ. ເອີ ແຕ່ຕອນນີ້ໂຕມີເງິນເທົ່າໃດຊະນາງ ຕິດກະເປົາໂຕນະ? ບໍ່ມີພໍກີບ ບໍ່ມີຈັກກີບເລີຍ. ພັນໜຶ່ງກໍບໍ່ມີ ບໍ່ ນ້ຳຕາໄຫຼແລ້ວ. ໄຫ້ເດ້ ເຊົ້ານີ້ ໄຫ້ເມື່ອຄືນ ເມື່ອຄືນນີ້ນະ. ເວົ້າ ໄຫ້ຄິດຮອດ ເວົ້ານີ້ກໍ ໄຫ້ເສຍດາຍ ເຂົາເອີ້ນວ່າຄິດຮອດ ເຂົາເສຍດາຍ. ໂອ້ຍ ລອຍເອີຍ ເວົ້ານີ້ກໍຈັກວ່າຊິໄຫ້ອີກຊ້ຳບໍ່ຈັກນີ້ ຍັງວ່າຢູ່. ມັນຄວາມຮູ້ສຶກເປັນແນວໃຈຫາຍບໍ່ ຕອນທີ່ມັນເຮຍນະ? ໃຈຫາຍ. ໄຫ້ລາວວ່າ ໄຫ້ໄດ໋. ໄຫ້ ຂ້ອຍຖາມວ່າໄຫ້ຍ້ອນຫຍັງ ວ່າໄຫ້ຍ້ອນຄິດຮອດລາວ ໄຫ້ຍ້ອນຄິດຮອດ. ມັນບໍ່ແມ່ນຜົວແລ້ວ ອັນທີ່ໄຫ້ຍ້ອນຄິດຮອດນະ. ເສຍດາຍ ໄຫ້ເສຍດາຍ. ຫາບໍ່ໄດ້. ຄິດວ່າບໍ່ເປັນຫາໜຶ່ງເດ້. ແພງແລ້ວແພງອີກຢູ່ແມ່ນບໍ່ນ້ອງ? ໂດຍ. ແພງໄວ້ ບໍ່ ມາຊື້ນົມໃຫ້ລູກ. ຄັນຄືຫຍ້ານັ້ນນະ ເຮົາກະດົກນຳໄດ້ຢູ່ ອັນນີ້ ແມ່ນໆ ຕ້ອງໃຊ້ສຽມ ຕ້ອງໃຊ້ຖົງມື. ໂດຍ ດົກບໍ່ໄດ້ຫຍ້າ. ຄືນ້ອງເພິ່ນມີຖົງມື ມີສຽມນະ ມັນກະດົກງ່າຍພີ່ນ້ອງເອີຍ. ລຸງຈະໄດ້ເອົາຖົງມືໃຫ້ອີ່ຫຼ້າເພິ່ນ ເພາະວ່າຕົວນັ້ນມັນຂາດເດ້ ມັນຂາດແລ້ວມັນໃຊ້ບໍ່ໄດ້. ຍັງໃສ່ກຸບໄດ້ ບ້ຽວແຊ່ງຢູ່. ເອົ້າ ມັນບ້ຽວ ກຸບມັນ ກຸບບ້ຽວບໍ່? ເອີ. ກຸບມັນ ໂອ້ຍ ຫຼຸດບໍ່ໄດ້ ຫຼຸດບໍ່ໄດ້. ໂອ້ຍ ບໍ່ໃສ່ກະຢ່ານາງເອີຍ ບໍ່ໃສ່ກະຢ່າ. ເອີ ໃສ່ແລ້ວບັງໄດ້ໜ້ອຍໜຶ່ງນະ. ເອີຍເນາະ ພໍດີລຳຄານນັ້ນຕິ ບໍ່ແມ່ນວ່າບັງຕິ ຊັ້ນນັ້ນນະ. ຍອມຮັບເດ້ພີ່ນ້ອງເນາະ ຄົນເຮົານີ້ເກີດມານີ້ຊີ້ແຫຼະ ບາງເທື່ອນະ ມັນຕ້ອງກະບຽດກະສຽນ ກະເຊືອກກະສົນນະ ເວົ້າງ່າຍໆຊະ. ແມ່ນ. ໂດຍ ເອົ້າ ຄວາມ ແລະ ຄວາມຈົນມັນບັງຄັບ. ຄວາມຈົນມັນບັງຄັບ. ໂດຍ. ມັນຕ້ອງເຮັດ ມັນຕ້ອງເຮັດ ຕ້ອງເຮັດ ຕ້ອງສູ້ ພີ່ນ້ອງ. ໂຍ ບໍ່ເຮັດກໍບໍ່ໄດ້ກິນ ຂະໜາດວ່າເຮັດສ່ຳນີ້ກໍຍັງຊິບໍ່ມີກິນນະ. ໂດຍ ໂອ້ຍ ແຕ່ເຮົານີ້ກໍຍັງໄປເນາະ ດຸງ. ໂດຍ. ພິລຶກພິລ່ຳອີ່ຫຼີດອ. ພອນ ຊິແກງກະດູກໝູບໍ່ນາງ ຫຼືວ່າຊິປີ້ງໝູ? ເຮັດໄດ້ໄດລະ? ໂອ້ ລຸງຊື້ມາສອງຢ່າງນະ ມີທັງກະດູກໝູ ມີທັງອັນວ່າ ແລ້ວແຕ່ລະວ່າ ຄັນວ່າລຸງເຮັດໃຫ້ແນວໃດກໍກິນ. ເອີ ເຮັດໃຫ້ແນວໃດກໍກິນບໍ່? ເຮັດເອງບໍ່ເປັນ. ເຮັດເອງບໍ່ເປັນ? ໂດຍ ຢ້ານແກງບໍ່ຖືກ. ຢ້ານບໍ່ແຊບ. ໂດຍ. ເອີ ດຽວລຸງເຮັດກໍໄດ້ດອກ ບໍ່ຍາກດອກສະຫຼາຍ. ລຸງເຮັດໃຫ້ນ້ອງເພິ່ນກິນເຂົ້າທ່ຽງນຳກັນມື້ນີ້. ໂດຍ. ເອີ ເຫື່ອເຂົ້າຕາລະ. ຈັກໜ້ອຍ ຈັກໜ້ອຍ ອັນວ່າ ນີ້ແຫຼະ ເສຍຫຍ້າເສຍຕອງໃຫ້ມັນຫຼາຍໆກວ່ານີ້ແດ່. ແລ້ວກໍຕ້ອງໂຈມ ໂຈມແມ່ນບໍ່ພອນ? ໂຈມເຜົາບໍ່ນາງ ຫຼືວ່າໂຈມໄປນັ້ນຖິ້ມໄປຊື່ລະ? ໂຈມ ເປັນເຜົາ ຄັນເພິ່ນຕົກແຫ້ງແລ້ວກໍມັນບໍ່ໄໝ້. ຄັນມັນແຫ້ງກໍຈູດຢູ່ນີ້ເລີຍເນາະ. ມັນແຫ້ງຫັ້ນຈູດໄດ້. ເອີ ເສຍຫຍ້າໂຕນີ້ອອກແລ້ວ ແລ້ວກໍຫຍ້າໂຕນີ້ເກີດຕໍ່ໄດ້ບັດນີ້ເນາະ. ລົກຫຍ້າໂຕນັ້ນອີກບັດ. ອາຍາກີເປັນນົວລະ ເທື່ອສາມຊຸດເສຍ ຈະເຂົ້າໄດ້ໃຫຍ່. ບໍ່ ອັນວ່າ ດຳ ອ້າຍຖາມ ອັນວ່າລຸງຖາມໂຕອີ່ຫຼີ ອັນນີ້ນີ້ແບບເສຍຫຍ້າໂຕເຮັດເປັນມາແຕ່ຈັກປີນະ? ເປັນແຕ່ຍັງນ້ອຍ. ເບິ່ງນີ້ຊຳນານຄັກອີ່ຫຼີເດ້ ວ່າໄລ. ແມ່ນ. ເປັນແຕ່ຍັງນ້ອຍ. ເບິ່ງນະ ອີ່ຫຼ້ານີ້ແຮງໄວ ອັນນາງພອນຄຳນີ້. ເວົ້າງ່າຍວ່າເຮົາເຮັດແບບນີ້ແຕ່ໃດມາເນາະນາງເນາະ. ໂດຍ ກໍຄືແບບເຮົາດຳນາ. ຕອນທີ່ເອື້ອຍກັບອັນວ່າພໍ່ ອັນຕະກີ້ຍັງຢູ່ ເພິ່ນບໍ່ທັນໄດ້ແຕ່ງການແຕ່ງງານນີ້ ກໍມາຊ່ອຍກັນຫຼາຍຄົນເດ້ເນາະນາງເນາະ. ໂດຍ. ເອີ ກິນແດ່ເດີນ້ຳນັ້ນເດີ ຢ່າໄປລົມໄປແລ້ງເດ້. ໂອ້ ດຽວໄປເອົາໝາກໄມ້ມາໃຫ້ເພິ່ນກິນກ່ອນ ເພິ່ນຊິເປັນລົມເປັນແລ້ງນະ. ຂ້ອຍຊື້ໝາກໄມ້ມາຢູ່ ໝາກເງາະ ຂອງທີ່ເພິ່ນມັກ. ເວົ້າແລ້ວນະ ຄັນມັກ ຮະ ພີ່ນ້ອງເອີຍ ຄັນມັກ ຂອງເພິ່ນມັກເດີ ໝາກເງາະນີ້ພີ່ນ້ອງເອີຍ. ໝາກມັງຄຸດບໍ່? ບໍ່ມັກໝາກມັງຄຸດເນາະ. ໝາກເງາະກິນໄດ້ເນາະ. ຊື້ໝາກເງາະມາໂລໜຶ່ງພີ່ນ້ອງ. ກິນແດດຮ້ອນໆ ກິນຫວານໆ ຊື່ນໃຈນະ. ນ້ອງກໍຊິບໍ່ໄຫວແລ້ວລາວວ່າ. ຮ້ອນໂພດລາວວ່າ. ແດດກໍເລີ່ມມາແລ້ວເນາະ. ແດດກໍເລີ່ມມາແລ້ວ. ເຂົ້າໄປນັ່ງພັກຜ່ອນກ່ອນ ເປັນຫຍັງຊະ? ໂດຍໆ ຈັກໜ້ອຍ ຈັກໜ້ອຍ. ເອົາ ເປັນຫຍັງເອີຍ ລຸງຢາກລອງເສຍເບິ່ງກ່ອນນະ ຫຼືວ່າຊ່ວງບ່າຍໆບໍ່ ຊິລົງມາເສຍຊ່ອຍນ້ອງເພິ່ນ. ມີບໍ່ນາງ ອັນວ່າສຽມນະ ມີຫຼາຍອັນຢູ່ບໍ່? ບ້ານແທ້. ສຽມບໍ່ມີ. ອ່ະນ້ອງອ່ະ. ລຸງຊິບອກໂຕຫັ້ນ. ໂດຍ. ໂຕ ຢ່າລືມໄປໄດ້ວ່າອ້າຍ ເອົາແບ່ງກິນເດີ. ໂອ້ ຂ້ອຍກໍຕະກີ້ກໍຂ້ອຍກໍເສຍຢູ່ໃດ ເສຍຫຍ້າໄອ້ປູກເຂົ້າໄອ້ຢູ່ໃນໄຮ່ນາຫັ້ນເດ້. ອັນເຮັດປູກເຂົ້າອັນວ່າ ເອົາສຽມ ກ້ານະ ເອົາປູກກ້າເດ້ ສຽມຈົກຕຶກໆໆໆໄປເດ້. ເຮັດເປັນຮ່ອງເປັນຮ່ອງແລ້ວກໍປູກແລ້ວເອົາຂີ້ຝຸ່ນໂຮຍນະ. ແມ່ນ. ໂອ້ຍ ອັນນັ້ນເຂົາບໍ່ເອີ້ນເສຍຫຍ້າດອກນະ. ເອົ້າ ເສຍຫຍ້າຄືກັນ ແມ່ນຫຍ້າເດ້ ແຕ່ວ່າຫຍ້າ ເສຍຫຍ້ານີ້ຄືເສຍຫຍ້າຢູ່ໄຮ່ນີ້ ລຸງກໍເຄີຍເສຍໄດ໋ພີ່ນ້ອງເອີຍ ແຕ່ວ່າສ່ວນຫຼາຍໄປຜູ້ດຽວນະ ມັກຊິມັກນອນເວັນ ໄປຜູ້ດຽວນະ. ໂດຍ. ນອນເວັນແລ້ວແມງໝີ່ຕອມຫູ ອັນວ່າຫູດັງອິງໆ ຫຼັບໄວຄືຫຍັງນີ້ໄດ໋. ມ່ວນຄັກປານຫຍັງຕິ. ໂອ້ຍ ເອົາແທ້ໄດ໋ ອັນນີ້ບໍ່ໄດ້ເວົ້າຫຼິ້ນນະ ແຕ່ວ່າຫາກກະຜ່ານພົ້ນມັນມາໄດ້ລະ. ໃສມັນທີ່ເຈົ້າວ່າຊິຂຸດນະເນາະ? ຢູ່ພຸ້ນ ຮະ? ດຽວອັນກິນເຂົ້າແລ້ວກ່ອນ ຈັ່ງມາຂຸດນີ້ນະ. ຈອງໄວ້ແພງເລີຍຕົວນັ້ນນະ. ບໍ່? ລຸງຈອງໄວ້ແຕ່ມື້ວານນີ້ຕົວນະ. ນີ້ເດ້ ນີ້ເດ້ຕົວນີ້ ແມ່ນບໍ່ນີ້? ຕົວນ້ອຍ ຕົວນ້ອຍ. ລອງຂຸດເບິ່ງເດີນາງ ລອງຂຸດເບິ່ງເດີ. ເລິກເຕີບບໍ່ພອນ? ຕົວນ້ອຍສ່ຳນີ້ນະ. ເປັນເຈົ້າປວງແອ່ງກັນນະ. ບ້ານປວງແອ່ງ ບ້ານປວງປາກໍເທີ ຄືຊິມີປົນກັນ. ປູກບໍ່? ທັງປູກນະ ທັງມັນເກົ່າ ມັນອັນນັ້ນ. ເອົາ ມັນອັນນີ້ກໍປູກບໍ່ແມ່? ປູກແລ້ວລູກ. ມັນປູກກັບບໍ່ກົນໄດ້ ຄັນມັນປູກ. ຄັນປູກກໍບໍ່ ແນ່ ມັນຫົວແນ່ ມັນປູກແນ່ ມັນປົນສັບກັນເດ້ລູກ. ມັນຄືກັນບໍ່? ໂດຍ. ແຕ່ວ່າຄັນມັນປູກນີ້ ມັນຂຸດ ມັນຊິຕື້ນບໍ່ແມ່? ມັນຕື້ນ. ອັນນີ້ສະແດງວ່າບໍ່ແມ່ນນີ້. ມັນເປັນເອງແລ້ວມັນເລິກ. ໂອ້ ຄືເຮົາເອົາເຄືອມັນບໍ່ມາປູກ ຫຼືວ່າເອົາຫົວມັນ? ເອົາໜ່ວຍມັນນະລີ. ເປັນໝາກອັນເດ້ ມັນເປັນໝາກສົມມຸດ. ມັນເປັນໝາກ. ອັນເຄືອມັນນີ້ກໍເປັນໝາກບໍ່ແມ່? ໝາກ ເດ້ ຕົວໄນຕະກັດພວກນີ້. ໃຊ່ເບິ່ງ ເປັນໝາກມັນ. ມັນເປັນໝາກເລີຍ. ມັນບໍ່ແມ່ນແລ້ວນີ້ນະ. ບໍ່ແມ່ນແລ້ວ ພໍ່ນະ ບໍ່ແມ່ນແລ້ວ ເດິກປານນັ້ນ. ປາຕີ ປາຕີເດີ. ຫົວເກົ່າ. ຫົວ ຖືກຫົວເກົ່າ. ໂດຍ ອັນ ໂອ້ ປາດ ເພື່ອຊິໄປຮອດ ບໍ່ໄຫວ. ບໍ່ເອົາກໍຢ່າລະເອີຍ ປານນັ້ນ. ມັນເດິກປານນັ້ນ. ປີປົງກັນຈາກໄງ. ແລ່ນໄປແຕງ ໄປແຕ່ອ່ານຢູ່ແຕງ ແລ່ນໄປຮັບແຕງ. ໄປ ພັກກ່ອນ. ພັກກ່ອນລູກ. ໄປ ຫິວເຂົ້າແລ້ວ ໄປ. ເອົາໄປເດີ ພໍ່ເດີ ນ້ຳເດີນາງເດີ. ໂຈະກ່ອນ ໂຈະກ່ອນ ປະໄວ້ນີ້ແຫຼະ ສຽມນະ ມາຕອນບ່າຍໆ ຈັ່ງເຮັດຕໍ່ ມາເສຍຫຍ້າ. ອັນວ່າ ອັນນ້ຳນີ້ໄດ້ຈັກເດືອນແລ້ວໂຕນີ້ພອນ? ບໍ່ເນາະ ໄດ້ຈັກເດືອນ? ໄປ ພີ່ນ້ອງເອີຍ ເດືອນປາຍ. ພັກຜ່ອນກ່ອນ ຮ້ອນນະ. ໂດຍ ໂດຍ. ທັງແມ່ກໍຫິວເຂົ້າແລ້ວ. ນ້ຳແຕ່ເດືອນ 6 ນ້ຳແຕ່ເດືອນ 6 ອັນນີ້ເນາະ. ເອົາ ໄປ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ບຸກມາຕາມນ້ອງເພິ່ນຢູ່ນາພີ່ນ້ອງເອີຍ ມື້ນີ້. ໂຕນີ້ບໍ່ ມັນທີ່ປູກນະແມ່? ໂດຍ ລູກ ແມ່ນລະ. ອັນນີ້ປູກບໍ່ໂຕນີ້ນະ? ບໍ່ ບໍ່ໄດ້ປູກ ເປັນເອງ. ໃຊ້ສະມັນໂຕປູກນະແມ່? ປູກອັນກໍມີຢູ່ແບບນີ້. ຍອມຢຸດ ບໍ່ຍອມຢຸດ ເຮັດແລ້ວມ່ວນ ເຮັດແລ້ວມ່ວນ. ໄດ້ໆ ແມ່ນມັນປູກເອງ. ໃຊ້ເບິ່ງຫາ. ໂດຍ ໂດຍ. ເບິ່ງຫາ. ອັນນີ້ປູກເອງນີ້ເນາະແມ່ເນາະ. ໂຕນີ້ປູກບໍ່ໂຕນີ້ນະ? ຈັກແມ່ນຈັກບໍ່ແມ່ນ. ດີເລີຍເຈົ້າ. ບໍ່ແມ່ນບໍ່? ມັນປູກຫັ້ນເດ້. ໃສ? ແມ່ນເນາະ. ອັນເປັນຈຸ້ມນ້ອຍໆນີ້ບໍ່? ອັນເປັນຈຸ້ມນີ້ນະປູກເນາະນາງເນາະ. ອັນນີ້ນີ້ປູກໄວ້ເພື່ອຫຍັງແມ່? ປູກໄວ້ເພື່ອຫຍັງນີ້? ເພື່ອກິນລູກເອີຍ ເພື່ອກິນຕ່າງເຂົ້າ. ປູກຫຼາຍໆ. ເອົາ ຊິຂຸດມາຫຍັງນະແມ່ນະ? ຊິຂຸດເບິ່ງ ຄັນວ່າລູກຢາກເຫັນ. ມັນຄາເຂົ້າຢ່າແລ້ວ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກແມ່ ໄວ້ໃຫ້ມັນໃຫຍ່ກ່ອນ ໄວ້ໃຫ້ມັນໃຫຍ່ກ່ອນ. ໂຕນີ້ມັນເກີດເອງນີ້ເນາະ. ເກີດເອງລະນີ້. ໂອ້ ຫົວໃຫຍ່ຢູ່ເດ້ຫະ. ເຄືອໃຫຍ່ຊີ້ນະ ບໍ່ໄດ້ເວົ້າ ເຄືອໃຫຍ່ຊີ້ນະ. ເບິ່ງຊັ້ນ ໂຕນີ້ດົກງ່າຍຢູ່ດອກໂຕນີ້ເນາະ. ແບບນີ້ລົກເອົາແບບນີ້ເນາະ. ສະບາຍ ໄດ້ຢູ່ແນວນີ້ເນາະ. ໂດຍ ເອົາ ສັນຍານມີບໍ່ຢູ່ພີ້ກໍໄດ້? ມີຢູ່ໜ້ອຍໜຶ່ງ. ໂຕນີ້ມັນປູກເນາະ. ມັນເປັນຫົວກ້ອນກະລ່ອມກະແລ່ມ ມັນບໍ່ ຊ່ຳກຳປັ້ນກຳປັ້ນຫັ້ນບໍ່? ໂດຍ. ຈັກວ່າມັນແບບວ່າຄືທາງເໜືອເພິ່ນເອົາໃຫ້ກິນຫັ້ນບໍ່ຈັກເນາະລຸງ? ແມ່ນໆໆ. ຢ່າລະ ຢ່າລະແມ່. ເອົາໄວ້ໃຫ້ມັນເປັນຫົວກ່ອນ ຮອດມື້ຮອດຍາມມັນກ່ອນ. ບໍ່ຂຸດເທື່ອແມ່ ບໍ່ຂຸດເທື່ອ. ມັນບໍ່ໄດ້ຂາວງ່າຍ. ໂອ້ ໂອ້ ມັນຕ້ອງແດງ ແດງຊິຍັງກິນໄດ້ຢູ່ບໍ່ ແດງຊິກະ? ກິນບໍ່ໄດ້ແລ້ວແດງ ບໍ່ແຊບ. ເອີ ເອົາ ບໍ່ຂຸດເບຍ ກົກມະເຂືອຄືນບໍ່ນີ້ນະ? ບໍ່ແມ່ນມະເຂືອຄືນ ມະເຂືອນີ້ ມັນຄືມີໜາມ. ມະເຂືອຄືນ ເຂືອຄືນນະ ມັນມີໜາມ. ຫຍ້ຳເບິ່ງ ຈັ່ງເຈົ້າບໍ່ເຊື່ອ ເຈົ້າຫຍ້ຳເບິ່ງດູ. ໂອ້ ເອົາໄປກິນກັບລາບໄດ້ບໍ່ ບໍ່ໄລ? ເອົາເລີຍ. ໂອ້ ລະວັງມັນໜາມເດ້ພໍ່ເດີ. ນັ້ນບໍ່ໄດ້ຫ່ວງມືຫ່ວງຕີນຫຍັງດອກ. ຜູ້ບໍ່ໄດ້ຢ້ານ ບໍ່ໄດ້ຢ້ານ ຍຸ່ມເອົາ ຍຸ່ມເອົາ ເຮັດຫຍັງກໍໄດ້. ຄືກັນກັບກິນເຂົ້າຫັ້ນແຫຼະ ກິນເຂົ້າກໍສອງມືຍັດໃສ່ບຸບບອກ ບອກ ຮຽບຮ້ອຍ ລາວເຮັດ. ລາວຫິວເນາະ. ໂອ້ ຍາວ ໂອ້ ເບິ່ງແດ່ນີ້ ຈົນບໍ່ເຫັນ ຈົນບໍ່ເຫັນເຂົ້າເນາະ. ລົກແດ່ແປ ດຽວຊ່ວງບ່າຍຈັ່ງລົງມາຕໍ່ພີ່ນ້ອງເອີຍ. ມາລົກຫຍ້ານີ້ແຫຼະເນາະ. ຫູຍັງສະເພາະນີ້ ຫູອຶ່ງບໍ່ນາງນີ້? ເອົ້າ ອຶ່ງມັນຢູ່ໃນນີ້ບໍ່? ບໍ່ແມ່ນ. ຫູຫຍັງຊັ້ນລະ? ຫູຫຍັງກໍ ຫູແມງເງົາ. ຫູບຶ້ງບໍ່? ແມ່ນ. ເອີ ບຶ້ງຫຼາຍເດ້ທາງນີ້ລຸງ. ຮະ? ຫຼາຍເດ້ບຶ້ງທາງນີ້. ເອົ້າ ບຶ້ງຫຼາຍບໍ່? ຂ້ອຍໄປນານະ ໂດຍ ຢູ່ຕາມເດີ່ນນະຫຼາຍເດ້. ໂດຍ ໂດຍ ໂອເຄ ໂອເຄ ຂຶ້ນກ່ອນ ພອນເອົາໄມ້ມາໃຫ້ພໍ່ລຸງແດ່ລະ ມາ. ອ້າວ ພີ່ນ້ອງເອີຍ ຂໍອະນຸຍາດຈົບຄລິບກ່ອນ. ເອົາ ໂອເຄຊະເນາະພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ໂອ້ ກະປ້ອມ ກະປ້ອມ ໂອ້ ເບິດສຸຄູ່ສຸຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ຜູ້ ພີ່ນ້ອງເອີຍ ຜູ້ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ສຳບາຍດີເດີເນາະ. ໄປພີ່ນ້ອງເອີຍ.